ວິດເນາະ ມີບັກເຜັດພ້ອມ ກໍຕ້ານໂຄວິດແຫຼະ. ກິນຜັກແລ້ວເຮັດຈັ່ງໃດ? ເຮັດໃຫ້ຮ່າງກາຍແຂງແຮງເນາະ. ໂອ້ ປ.1 ເຊີແນມໄປເບິ່ງ ມີແຕ່ຜູ້ເກັ່ງໆ ກິນເຂົ້າກິນຜັກບັກຫຼາຍໆເນາະ. ນັ້ນສະແດງວ່າເນາະ ຄືພືດທີ່ຄົນເຮົາປູກເນາະ ສາມາດນຳມາເປັນອາຫານໄດ້ເນາະ. ແລ້ວເອົາມາເຮັດຫຍັງອີກໄດ້ເນາະ? ໂອ້ຍ ສະໝັກງານ ຢາກໄປທ່ຽວເດ້ ສວນດອກໄມ້ນີ້ເນາະ. ອັນນີ້ແມ່ນຫຍັງພວກຫຼານ? ສວນດອກໄມ້ແມ່ນບໍ່? ແລ້ວດອກໄມ້ກໍແມ່ນຫຍັງ? ແມ່ນພືດຄືກັນເນາະ. ເພິ່ນຈະເຮັດຫຍັງ? ເພິ່ນຈະເອົາມາປະດັບເອກໃຫ້ມັນງາມເນາະ. ອັນນີ້ເພິ່ນຈະນຳໃຊ້ເຂົ້າໃນການປະດັບເອກເນາະ ພວກຫຼານເນາະ ສຳລັບພວກດອກໄມ້ເນາະ. ແລ້ວພືດເພິ່ນຈະມາເຮັດຫຍັງອີກເນາະບາດນີ້? ເຮັດຫຍັງອີກເນາະ? ສາມາດເຮັດຫຍັງໄດ້ອີກ? ອ້າວ ອັນນີ້ແມ່ນຢູ່ໃສພວກຫຼານ? ຢູ່ເດີ່ນໂຮງຮຽນແມ່ນບໍ່? ໂອ້ຍ ຢູ່ເດີ່ນໂຮງຮຽນມີຫຍັງເນາະນີ້? ມີຫຍັງເນາະນີ້? ມີຫຍັງພວກຫຼານ? ມີຕົ້ນໄມ້ໃຫຍ່ເນາະ. ເວລາພັກຜ່ອນ ນັກຮຽນຈະໄປຢູ່ໃສ? ໄປອ່ານໜັງສືຢູ່ກອກຕົ້ນໄມ້ເນາະ ເພາະວ່າໃຫ້ມັນເຢັນເດ້ເນາະ ຢູ່ກອກຕົ້ນໄມ້ໃຫ້ມັນເຢັນດີເນາະ. ຄົນກໍຈະມັກໄປນັ່ງ ເຫັນບໍ່ພວກຫຼານ? ມັກໄປນັ່ງຢູ່ໜ້າໂຮງຮຽນບ່ອນຕົ້ນຄູນເນາະ ເຢັນແມ່ນບໍ່ພວກຫຼານ? ພາກັນໄປນັ່ງອ່ານໜັງສືຢູ່ຫັ້ນເນາະ. ສະນັ້ນຄືທີ່ໃຫ້ຮົ່ມເນາະພວກຫຼານເນາະ. ຕໍ່ໄປເນາະ ເບິ່ງນຳກັນຕື່ມ. ນີ້ ໂອ້ ເຮືອນໃຜເດ້ ຄືງາມແທ້ ຄືເຮືອນນ້ອງເພັດເນາະ. ເປັນໄມ້ແນວນີ້ແມ່ນບໍ່? ໂອ້ ນາຍຄູເຄີຍໄປຢູ່ເນາະ ເຮືອນນ້ອງເພັດນີ້ ງາມແທ້. ອັນນີ້ໄມ້ເພິ່ນເອົາມາຈາກໃສພວກຫຼານ? ເອົາມາຈາກໃສ? ເອົາມາຈາກໃສ? ເພິ່ນຕ້ອງເອົາມາຈາກຕົ້ນໄມ້ແມ່ນບໍ່? ຖ້າບໍ່ມີຕົ້ນໄມ້ຈະມີເຮືອນໄມ້ແນວນີ້ບໍ່? ບໍ່ມີເນາະ. ສະນັ້ນເນາະ ພືດເພິ່ນຈະນຳໃຊ້ເຂົ້າໃນການປຸກສ້າງພ້ອມເນາະພວກຫຼານເນາະ. ຫຼາຍຢ່າງແມ່ນບໍ່? ສະນັ້ນເນາະ ພືດນີ້ມີຄຸນປະໂຫຍດຫຼາຍເນາະພວກຫຼານເນາະ. ໜຶ່ງ